ນະກຳມະການຊາຍແດນແຂວງຜົ້ງສາລີ ຈັດກອງປະຊຸມຄັ້ງທີ 1. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 10 ມິຖຸນາ 2025 ນີ້ ທີ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງແຂວງ ໂດຍການເປັນປະທານຂອງທ່ານ ຄຳພອຍ ວັນນະສານ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງຜົ້ງສາລີ, ປະທານຄະນະກຳມະການຊາຍແດນຂັ້ນແຂວງ, ມີທ່ານ ຄຳເຫຼັກ ໃຈອີສານ ຮອງເຈົ້າແຂວງ ຮັບຜິດຊອບຊີ້ນຳການຈັດຕັ້ງປະຕິບັດແຜນງານ ແລະ ໂຄງການພັດທະນາບໍລິເວນຊາຍແດນ, ມີທ່ານ ຄຳເພັດ ຈິດປັນຍາ ຫົວໜ້າພະແນກການຕ່າງປະເທດແຂວງ, ຫົວໜ້າກອງເລຂາ, ມີບັນດາຄະນະກຳມະການຊາຍແດນຂັ້ນແຂວງ, ຂັ້ນເມືອງເຂົ້າຮ່ວມ. ກອງປະຊຸມ ທ່ານ ຄຳພອຍ ວັນນະສານ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງຜົ້ງສາລີ, ປະທານຄະນະກຳມະການຊາຍແດນຂັ້ນແຂວງ ໄດ້ກ່າວເປີດກອງປະຊຸມ ແລະ ເຜີຍແຜ່ຂໍ້ຕົກລົງຂອງທ່ານນາຍົກ ສະບັບເລກທີ 16 ນຍ ລົງວັນທີ 22 ມັງກອນ 2024 ວ່າດ້ວຍການແຕ່ງຕັ້ງຄະນະກຳມະການຊາຍແດນຂັ້ນແຂວງ. ຈາກນັ້ນ ທ່ານ ຄຳເພັດ ຈິດປັນຍາ ຫົວໜ້າພະແນກການຕ່າງປະເທດແຂວງຜົ້ງສາລີ, ຫົວໜ້າກອງເລຂາ ໄດ້ສະເໜີເອກະສານ ແລະ ເຜີຍແຜ່ພາລະບົດບາດສິດ ແລະ ໜ້າທີ່ຂອງກອງເລຂາ, ຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານຊາຍແດນ 2021 ຫາ 2025 ແລະ ທິດທາງແຜນການ 5 ປີ 2026 ຫາ 2030, ຮ່າງລະບົບຕາຕະລາງສັງລວມຂໍ້ມູນຕ່າງໆ, ຮ່າງແຜນງານ ແລະ ໂຄງການ ແລະ ຜ່ານຮ່າງມະຕິແບ່ງຄວາມຮັບຜິດຊອບພາຍໃນຄະນະກຳມະການຊາຍແດນຂັ້ນແຂວງ ເພື່ອຈັດຕັ້ງປະຕິບັດກົດໝາຍວ່າດ້ວຍຊາຍແດນແຫ່ງຊາດ ແລະ ແກ້ໄຂບັນຫາທີ່ເກີດຂຶ້ນຢູ່ຕາມບໍລິເວນຊາຍແດນແຂວງຜົ້ງສາລີ ແລະ ການຈັດຕັ້ງປະຕິບັດວຽກງານຂອງບັນດາທ່ານໃນຄະນະກຳມະການຊາຍແດນຂັ້ນແຂວງ ແລະ ກອງເລຂາ ໃຫ້ມີການປະສານງານ, ປະສານສົມທົບກັນຢ່າງກົມກຽວ ເພື່ອບໍ່ໃຫ້ເກີດຄວາມບໍ່ເຂົ້າໃຈກັນ ແລະ ເກີດບັນຫາຕາມມາ. ນຳໃຊ້ກອງເລຂາຕິດຕາມຊຸກຍູ້ສັງລວມລາຍງານໃຫ້ປະທານຄະນະກຳມະການຊາຍແດນໃນແຕ່ລະວັນ, ແຕ່ລະອາທິດ ເພື່ອຊີ້ນຳການຈັດຕັ້ງປະຕິບັດໃຫ້ທັນການ ແລະ ທັນເວລາ, ຜ່ານກົນໄກກອງປະຊຸມປະຈຳ 6 ເດືອນຕົ້ນປີ ແລະ ກອງປະຊຸມປະຈຳປີ ເພື່ອທົບທວນການຈັດຕັ້ງປະຕິບັດຜ່ານມາ ແລະ ປຶກສາທິດທາງແຜນການ, ວິທີການ, ມາດຕະການຈັດຕັ້ງປະຕິບັດຕໍ່ໄປ. ສຳລັບການສ້າງແຜນການໂຄງການເພື່ອພັດທະນາ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ ສອດເຂົ້າໃນຂົງເຂດວຽກງານຂະແໜງການຂັ້ນແຂວງ ແລະ ເມືອງ ຕາມຄວາມຮັບຜິດຊອບ, ລາຍງານໃຫ້ກອງເລຂາເພື່ອສັງລວມລາຍງານສາຍຕັ້ງສາຍຂວາງໃຫ້ເປັນປົກກະຕິ ແລະ ທັນກັບເວລາ. ຈາກນັ້ນປະທານກອງປະຊຸມມີຄຳເຫັນເຈາະຈີ້ມ ແລະ ຜູ້ແທນເຂົ້າຮ່ວມກອງປະຊຸມ ປະກອບຄຳຄິດຄຳເຫັນໃສ່ຮ່າງແຜນພັດທະນາໃນຕໍ່ໜ້າ.